ມື້ນີ້ຕ້ອງກໍແພັກເຄື່ອງເອງຜູ້ດຽວອີກຕາມເຄີຍທຸກຄົນ, ທັງແພັກເຄື່ອງ ສົ່ງລູກຄ້າ ຕອບເອງທັງໝົດເລີຍ. ອີກຢ່າງໜຶ່ງກໍເຄື່ອງຫາແຕ່ມາຮອດເນາະ, ພໍແຕ່ຮອດກໍໝົດ. ສິນຄ້າທີ່ດອກຂາຍກໍຈະແມ່ນໂຕນີ້ເນາະ, ຂຶ້ນໃຫ້ຢູ່ໜ້າຈໍນີ້ເລີຍ. ທີ່ຈິງນະ ຂາຍມາດົນແທ້ດົນວ່າແລ້ວເນາະທຸກຄົນ, ແບບໃຜເອົາໄປກໍກິນດີກິນຫຍັງຫັ້ນນະ, ນຳເຂົ້າມາຈາກປະເທດອິນໂດເນເຊຍແບບໂດຍຕົງເລີຍເນາະ. ເປັນຢາດີປະດົງເນາະ, ແມ່ນໃຜທີ່ມັກປວດເຂົ່າປວດຂາ ຕີນບອກຕີນບວມ ມືບວມຫັ້ນນະ ກິນກໍດີສຸດໆເລີຍ. ປວດເມື່ອຍຕາມລຳຕົວກໍຊ່ວຍໄດ້. ແຕ່ລະຄົນສັ່ງຫັ້ນນະ ບໍ່ແມ່ນນ້ອຍໆເດີທຸກຄົນ, ບາງຄົນແບບສອງກ່ອງ ສາມກ່ອງ ສີ່ຫ້າກ່ອງ ຈົນຮອດ 10 20 ກ່ອງກໍມີ. ແຕ່ວ່າເຄື່ອງຮອບໜ້າແມ່ນໜ້າຈະແມ່ນອາທິດໜ້າມາຮອດອີກ. ແລ້ວຫຼັງຈາກນັ້ນຕ້ອງກໍໄປຝາກເຄື່ອງຢູ່ຂົນສົ່ງແລ້ວຮຽບຮ້ອຍເນາະ, ໄປຮັບເຈນນິເຟີຈາກໂຮງຮຽນມາບ້ານ ແລ້ວມາເຫັນກ້ວຍທີ່ແບບກິນບໍ່ທັນນະທຸກຄົນ, ມັນຈົນສຸກ ສຸກແທ້ສຸກວ່າແລ້ວແຫຼະ. ແບບນີ້ລະແມ່ນເໝາະສຸດໆກັບການເອົາມາເຮັດເຄັກກ້ວຍເນາະ. ກ້ວຍທີ່ວ່າມັນສຸກຈົນແບບເລະແບບນີ້ຫັ້ນນະ ມັນກໍຈະມີກິ່ນຫອມເນາະ, ຫອມເປັນພິເສດເລີຍແຫຼະ ແລ້ວກໍມີລົດຊາດທີ່ຫວານ. ຂັ້ນຕອນນີ້ແມ່ນໃຜຈະເອົາໄປບົດອີ່ຫຍັງກໍໄດ້ຄືກັນເນາະ, ແຕ່ວ່າຕອກຫັ້ນນະມາຄົນໆແບບນີ້ເອົາກໍໄດ້ແລ້ວ. ສ່ວນມື້ນີ້ແຮມບໍ່ຢາກໃສ່ນ້ຳມັນເນາະ, ກໍເລີຍວ່າຈະໃສ່ເນີຍຈືດເອົາ. ຢູ່ໆກໍມີຜູ້ສາວນ້ອຍເນາະ ຢາກມາເຮັດເຄັກນຳ, ແຕ່ກີ້ລະແມ່ນອຸ້ມຂ້າງໃສ່ແອວນີ້ເນາະ ກໍເຮັດກິນໄປນຳ, ດຽວນີ້ແມ່ນມາຢືນຊ່ວຍໄດ້ແລ້ວ. ລືມບອກໄປເນາະ ໝາກກ້ວຍແມ່ນບີບໝາກນາວໃສ່ປະມານປ່ຽງໜຶ່ງອີກເດີທຸກຄົນ, ຕອກຫັ້ນລືມຖ່າຍ. ແລ້ວກໍໃສ່ນ້ຳຕານຊາຍແດງເນາະ, ແນະນຳໃຫ້ໃສ່ເປັນນ້ຳຕານຊາຍແດງເດີ, ເວລາເຮົາອົບອອກມາສີມັນຈະໄດ້ງາມໆພ້ອມ, ແລ້ວກໍໃສ່ເກືອໄປພ້ອມເນາະ, ຕັດລົດຊາດໜ້ອຍໜຶ່ງ. ສຳລັບໄຂ່ໄກ່ແມ່ນຕອກໃສ່ໄປປະມານສີ່ໜ່ວຍເນາະ, ເພາະມັນເປັນໜ່ວຍນ້ອຍຫັ້ນນະ, ມີໄຂ່ໄກ່ລາດແດ່ ໄຂ່ໄກ່ພັນແດ່ ເພາະວ່າຢູ່ບ້ານໄຂ່ໄກ່ລາດກໍໝົດແລ້ວ, ດຽວນີ້ກໍເລີຍກິນປົນໆກັນໄປເນາະ. ອັນນີ້ນະ ເຈນນິເຟີຢາກຕອກໄຂ່ເນາະ, ແຕ່ມືນ້ອຍໆກໍຈັບໄຂ່ກໍຊິຫຼູດລະ, ແລ້ວໄຂ່ຖືກມືກໍຢ້ານເປື້ອນອີກເດ້, ຕ້ອງໄດ້ເຊັດໃຫ້ມັນສະອາດກ່ອນ. ເພາະແຕ່ວ່າຕອກສອນໄປຮອບໜຶ່ງແລ້ວເນາະ, ເພິ່ນຮູ້ວິທີ ເພິ່ນກໍຊິເຮັດເອງລະໄດ໋ບັດນີ້. ແຕ່ວ່າບີບໄຂ່ຈົນແຕກຄາມືເນາະທຸກຄົນ, ແລ້ວກໍຖິ້ມທຸກຢ່າງໃນໝໍ້ເລີຍ. ໃດໆກໍຄືຕະຫຼົກເຈນນິເຟີຂະໜາດເນາະ, ບອກໃຫ້ຫຍິບກັບຄືນມາກໍບໍ່ຍອມຫຍິບ ຈົນຕອກໄດ້ເອົາອອກມາເອງ. ແລ້ວຈັກອີ່ຫຍັງເນາະ ບໍ່ຍອມໃຫ້ມືຕົວເອງເປື້ອນອີກເດ້ທຸກຄົນ. ເບິ່ງນີ້ ໄປເຊັດໆມືຢູ່ຫັ້ນ. ແລ້ວຕອກກໍບອກເຈນນິເຟີນ້ອຍເນາະວ່າ ອ່ະ ຕອກອີກໜ່ວຍສຸດທ້າຍ, ບໍ່ຍອມເຮັດທຸກຄົນ, ເຮັດຈັ່ງໃດກໍບໍ່. ເຈນນິເຟີໜ້າຈະຕິດຕັ້ງແຕ່ນ້ອຍໆເນາະ ທີ່ວ່າພໍ່ເພິ່ນແບບເວລາອີ່ຫຍັງເປື້ອນໜ້ອຍໜຶ່ງ ແລ້ວແມ່ນເຊັດແລ້ວເຊັດອີກຫັ້ນນະ, ບໍ່ມີອີ່ຫຍັງໃຫ້ເປື້ອນມືຕົວເອງເລີຍ. ແລ້ວເຄັກມື້ນີ້ນະ ຊົງຊິແຊບຂະໜາດທຸກຄົນເອີຍ. ເບິ່ງນີ້ ເຈນນິເຟີນະຕັ້ງໃຈເຮັດເອົາແທ້ວ່າ. ຕອນຄົນຢູ່ຫັ້ນນະ ຕອກກໍຢ້ານມັນລົ້ນອອກໝໍ້ເນາະ, ກໍເລີຍມາຊ່ວຍເຈນນິເຟີຄົນໄປ. ແລ້ວມື້ນີ້ຕອກກໍໄດ້ໃສ່ເປັນເນີຍຈືດເນາະ, ບໍ່ໄດ້ໃສ່ນ້ຳມັນ. ຖ້າໃຜບໍ່ມີຫັ້ນນະ ໃສ່ເປັນນ້ຳມັນລຳເຂົ້າກໍໄດ້ເດີ. ແຕ່ວ່າສ່ວນໂຕຕອກແລ້ວມັກຈະໃສ່ເນີຍຈືດຫຼາຍກວ່າເນາະ, ຮູ້ສຶກວ່າມັນຫອມກວ່າ. ດີແຕ່ຊາມຂະໜົມບໍ່ຂວ້ຳເນາະ, ເຈນນິເຟີຄົນຫວ່າງກີ້ນະທຸກຄົນ, ຕົກໃຈນຳຕອກບໍ່ເນາະ. ແລ້ວບັດທີນີ້ກໍໃສ່ກິ່ນວານິລາເນາະທຸກຄົນ, ກິ່ນວານິລາກໍໃສ່ໄປໜຶ່ງບ່ວງຊານີ້ແຫຼະ, ໜຶ່ງບ່ວງຊາ ຫຼືວ່າໜຶ່ງບ່ວງກາເຟເນາະ. ສ່ວນເຈນນິເຟີກໍຢາກຊ່ວຍຕາມເຄີຍ, ເຮັດອີ່ຫຍັງກໍຢາກເຮັດນຳ. ແລ້ວກໍຕາມດ້ວຍແປ້ງເຄັກເນາະ, ໃສ່ແປ້ງເຄັກໄປແລ້ວ ແລ້ວກໍໃສ່ຜົງຟູເນາະ, ຜົງຟູ ແລ້ວກໍຕາມດ້ວຍເບກກິງໂຊດາ. ຫຼັງຈາກນັ້ນກໍຄົນໃຫ້ສ່ວນປະສົມເຂົ້າກັນເນາະ. ແຕ່ວ່າໃດໆກໍຄືຕອກນະລືມແທ້ລືມວ່າ, ແລ້ວຮູ້ສຶກວ່າແປ້ງມັນໜຽວ ມັນຂຸ້ນເກີນໄປເນາະ. ໂອ້ ທີ່ແທ້ລະແມ່ນລືມໃສ່ນົມ, ເພາະວ່າປົກກະຕິຕອກເຮັດເນາະ ເນື້ອແບບແປ້ງມັນຈະບໍ່ໄດ້ແຂງຂະໜາດນີ້ຫັ້ນນະ. ຄິດໄດ້ແລ້ວກໍຂ້ຽວເອົານົມມາໃສ່ທັນທີ, ແລ້ວກໍຄົນໃຫ້ສ່ວນປະສົມເຂົ້າກັນອີກເທື່ອໜຶ່ງ. ແລ້ວກໍມາກຽມຖ້ວຍກຽມຫຍັງເນາະ, ກຽມພິມທີ່ວ່າຈະໃສ່ຂະໜົມເຂົ້າໄປອົບ. ຖ້ວຍໜຶ່ງນີ້ນະ ຕອກຈະໃສ່ປະມານສອງຈອງເນາະ, ຈະໃສ່ບໍ່ເຕັມປານໃດ ເພາະວ່າດຽວເຮົາອົບມັນກໍຈະຟູຂຶ້ນມາອີກ. ການເຮັດຂະໜົມເຄັກນະ ກໍບໍ່ໄດ້ເມື່ອຍອີ່ຫຍັງເດ້ທຸກຄົນ, ສ່ວນຫຼາຍລະແມ່ນເມື່ອຍຕອນລ້າງອຸປະກອນ ຕອນທີ່ວ່າເຮັດແລ້ວຫັ້ນນະ. ແລ້ວມື້ນີ້ຫັ້ນຈະມີການເວົ້າຫຼາຍໜ້ອຍໜຶ່ງກັບເຈນນິເຟີເນາະ, ເພາະວ່າເຈນນິເຟີນະຄົນແຮງແທ້ແຮງວ່າ. ຊ່ວງຫຼັງໆມານີ້ນະ ຢູ່ຕໍ່ໆນະ ມີແຕ່ຄົນຖາມຫາອ້າຍຕອນນີ້ເນາະ, ຖາມວ່າຕອກກັບອ້າຍຕອນນີ້ຄືແຍກກັນຢູ່. ແລະສ່ວນຫຼາຍນະ ຈະໄປຄອມເມັນຢູ່ຄລິບເກົ່າໆເນາະ, ຕອກຄິດວ່າຄລິບເກົ່າໆອາດຈະແບບຫາກຳລັງຂຶ້ນຟີດຂະເຈົ້າຫັ້ນນະ. ແລະສ່ວນເຄັກນີ້ກໍເອົາມາອົບ ແມ່ນອົບຢູ່ໄຟທີ່ 180 ອົງສາ ປະມານ 40 ນາທີເດີ. ທັງນີ້ທັງນັ້ນກໍຂຶ້ນກັບເຕົາແຕ່ລະບ້ານນຳເນາະ. ຕອກເອງຍັງຮູ້ສຶກວ່າຕົວເອງອົບດົນໜ້ອຍໜຶ່ງເນາະ, ເພາະວ່າລືມຫັ້ນນະທຸກຄົນ, ອົບແລ້ວກໍໄປເຮັດນັ້ນເຮັດນີ້ ກັບມາເບິ່ງອີກເທື່ອ ແລ້ວມັນແບບໄດ້ດົນແລ້ວ ຢູ່ໃນເຕົາອົບ ບໍ່ໄດ້ອອກມາທັນທີ. ແລ້ວດ້ວຍຄວາມທີ່ວ່າຕໍ່ໆຕອກເນາະ ຈະເປັນຄົນທີ່ບໍ່ຄ່ອຍຕອບຄອມເມັນ ເພາະບໍ່ຄ່ອຍໄດ້ຫຼິ້ນນະທຸກຄົນ, ມີແຕ່ລົງຄລິບແລ້ວກໍຄົນກໍຫາຍໄປເລີຍ. ດົນໆຈັ່ງຊິໄດ້ເຂົ້າໄປອ່ານເມັນ ແລ້ວກໍເຂົ້າໄປຕອບເນາະ. ແຕ່ວ່າບາງຂໍ້ຄວາມຫັ້ນນະ ມັນກໍຄ່ອນຂ້າງແບບວ່າອ່ານແລ້ວຮູ້ສຶກວ່າ ໂອ້ ມີຄົນຄິດຂະໜາດນີ້ເລີຍຫວາ. ບາງຄົນກໍຈະເວົ້າວ່າພໍ່ແມ່ແຍກກັນຢູ່ ລູກຈະບໍ່ຂາດຄວາມອົບອຸ່ນຫວາ ເປັນລູກບໍ່ມີພໍ່ແບບນີ້ຫັ້ນນະ. ຢູ່ໂຮງຮຽນນ້ອງບໍ່ຖືກລໍ້ບໍ່ ອີ່ຫຍັງປະມານນີ້. ໂອ້ຍ ຫຼາຍຢ່າງເນາະທຸກຄົນ. ຄືມັນມີຄົນຄິດໄດ້ຂະໜາດນີ້ເລີຍຫວາ ຕອກເອງຍັງງົງເລີຍ. ແລ້ວເຄັກນີ້ນະ ຕອກກໍປະໄວ້ປະມານໜຶ່ງຄືນເນາະທຸກຄົນ ແລ້ວຈັ່ງມາເບິ່ງນະ ເພາະວ່າມື້ວານນີ້ມັນຍັງຮ້ອນໂພດ ກໍເລີຍບໍ່ໄດ້ຈັບອີ່ຫຍັງຫຼາຍ. ແລະນີ້ກໍແລ້ວແລ້ວທຸກຄົນ ເອົາໄປເຮັດຕາມໄດ້ເດີ.